ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາສອນວິທີເຕີມເງິນເຂົ້າກະເປົາ MoneyX. ກ່ອນອື່ນເຮົາຕ້ອງເຂົ້າມາທີ່ແອັບ BCEL ແລ້ວເລື່ອນຫາເຕີມເງິນເຂົ້າກະເປົາ. ຈາກນັ້ນໃຫ້ເຮົາເລືອກ MoneyX ກໍຄື mMoney ນີ້ແຫຼະ. ຕອນນີ້ເຮົາຈະໃສ່ເບີທີ່ 20 ແລ້ວກໍຕາມດ້ວຍເບີເດີ. ເມື່ອກົດເຂົ້າແລ້ວກໍຕໍ່ໄປ ກົດຈຳນວນເງິນທີ່ຕ້ອງການເຕີມ. ຈຸດປະສົງໃນການເຕີມ ຢາກຂຽນຈັ່ງໃດກໍໄດ້ເນາະ. ເທົ່ານີ້ກໍຄືສຳເລັດການໂອນແລ້ວເນາະ. ບັດນີ້ເຮົາ